ເຄ ສະບາຍດີທີມງານທີ່ເຂົ້າມາໃໝ່ເນາະ ສະບາຍດີເບິດທຸກຄົນເດີ. ຕອນນີ້ຂ້ອຍຢູ່ໃນກຣາຟຂອງ Dogecoin ເດີທຸກຄົນເດີ. ຈະໄປເຈາະໄດ້ລະ? ຍັງ ຍັງ ຍັງເນາະ ຍັງບໍ່ທັນໄດ້ອອກຈາກອໍເດີເລີຍ. ຮອບນີ້ເອົາຕົ້ນທຶນມາ 444 ຫຼຽນທຸກຄົນເນາະ. ເປົ້າໝາຍເກັບກຳໄລຄືເກົ່າເນາະ 10 ຫາ 20 ເປີເຊັນເນາະ ຫຼືວ່າປະມານ 40 ຫຼຽນນີ້ກະໄດ້ລະ 10 ເປີເຊັນເນາະ. ຖ້າວ່າເຮົາວິເຄາະໄດ້ເນາະ ເຮົາເທຣດແລ້ວວິນລົວໆເນາະ ເຮົາກະຊິໄປຕໍ່ເນາະ. ຖ້າວ່າມັນຍາກແທ້ໆ ເຮົາກະຢຸດເນາະ. ມາ ກຣາຟ Dogecoin ເດີທຸກຄົນເດີ ກຣາຟ Dogecoin ເນາະ ຕອນນີ້ເນາະ. ມາທຸກຄົນ ດຽວຂ້ອຍຈະມາເລີ່ມວິເຄາະກຣາຟ ເລີ່ມເຂົ້າອໍເດີເນາະ. ສຳລັບອິນດິເຄເຕີໂຕຊ່ວຍເນາະ ໃນຊ່ວງນີ້ກະຈະເປັນເນັ້ນວອລຸມຄືເກົ່າເນາະ ແລ້ວກະ Moving Average Double ເນາະ ແລ້ວກະເບິ່ງຈາກການເຄື່ອນທີ່ຂອງແທ່ງທຽນເນາະ ເບິ່ງແນວໂນ້ມຂອງມັນເນາະ. ສ່ວນຫຼາຍມັນຈະເປັນໄຊເວແບບຂາລົງມາໜ້ອຍໜຶ່ງ ແຕ່ວ່າມັນກະບໍ່ຄ່ອຍງາມເນາະ ບໍ່ຄ່ອຍເປັນເທຣນງາມເດີທຸກຄົນເດີເນາະ ບໍ່ຄ່ອຍເປັນເທຣນງາມເນາະ. ກຣາຟຊ່ວງນີ້ນີ້ຫາຍາກເນາະ ໂຊງງາມໆ ແບບຂຽວໆ ງາມ ຕະຫຼາດນີ້ງາມເນາະອາຈານເນາະ. ກະໄຄແດ່ຢູ່ເນາະ ໄຄແດ່ຢູ່ເນາະ. ມາ ສຳລັບ Dogecoin ກະ ດຽວເຮົາມາເບິ່ງນຳກັນເນາະ. ໂອເຄທຸກຄົນເນາະ ສຳລັບໃນການບໍລິຫານຕົ້ນທຶນເນາະ ຂ້ອຍຈະໄປອໍເດີລະ 14 ຫຼຽນບໍ່ 14 ຫຼຽນເນາະ 14 ຫຼຽນເນາະ. ອາຈານ ໂຊສີມືຫ້າໄມ້ຕິດເວີຍອາຈານ. ຈັ່ງວ່າຫັ້ນແຫຼະເນາະ ຂ້ອຍກໍເບິດພື້ນແຫຼະ ຢາກໄດ້ຫ້າໄມ້ຕິດເນາະ ແຕ່ກໍຄືເວົ້າເນາະ ຕະຫຼາດໃນແຕ່ລະມື້. ມາ ໂອເຄທຸກຄົນເນາະ ອໍເດີນີ້ຈະເປັນອໍເດີແລກເນາະ ຂ້ອຍກໍໄດ້ເນັ້ນຢ້ຳເປັນປະຈຳເດີ. ໃຜທີ່ມີງົບນ້ອຍເນາະ ງົບບໍ່ສ່ຳຂ້ອຍ ຂ້ອຍບໍ່ຢາກໃຫ້ເທຣດຕາມທຸກໄມ້ທຸກໄມ້ເລີຍເນາະ ໃຫ້ວິເຄາະໄປນຳກັນ ຕາມໄດ້ສ່ວນໄດ້ເນາະ. ຢາກເທຣດຕາມຂ້ອຍແທ້ໆ ກໍຍອມຮັບຄວາມສ່ຽງໃຫ້ໄດ້ເນາະ. ໂອເຄ ມາ ອໍເດີນີ້ຂາຍເດີທຸກຄົນເດີ. ເຂົ້າໄປທີ່ອໍເດີຂາຍ ອໍເດີແລກເນາະ. ຕາມໄດ້ສ່ວນໄດ້ທຸກຄົນ ບໍລິຫານຕົ້ນທຶນຂອງຕົນເອງເນາະ ຫຼັກໆ ບໍລິຫານຕົ້ນທຶນຕົນເອງ. ແຫກໂຄ້ງບໍ່ອາຈານ? ເປັນຫຍັງຄືຂາຍຈ້ະ? ອໍເດີນີ້ນີ້ເບິ່ງຈາກເນັດວອລຸມເນາະ ແລ້ວກະເບິ່ງຈາກແທ່ງທຽນຍ້ອນຫຼັງ ທີ່ມັນເປັນສອງແທ່ງທຽນຂຽວເນາະ ແລະ ມາສອງແທ່ງທຽນແດງ ແລະ ຄືນມາສອງແທ່ງທຽນຂຽວເນາະ. ຂ້ອຍຄິດວ່າມັນມີໂອກາດທີ່ຈະເປັນຄູ່ໄດ້ເນາະ ແລ້ວກະເຂົ້າຕາມເນັດວອລຸມໄປ. ອໍເດີນີ້ ອໍເດີແລກນີ້ແຫກໝານແນ່ນອນ. ນີ້ລົງມາແດງຍາວຈັ່ງຊີ້ ເຮີ້ຍ ຕີລັງກາ ໂຊສີມືເລີຍອາຈານ ຜູ້ສາວເຂົ້ານີ້ ໂຊສີມືເບິ່ງເລີຍ. ເອົ້າ ໂອ້ຍ ທຸກຄົນຈົນຕົກໃຈເນາະ ປາດ ໂອ້ຍ ທຸກຄົນ ມັນຂຶ້ນຂຽວໄດ້ເສີຍວະ. ປ້າ ຂ້ອຍອຸດສ່າວ່າຕີລັງກາວິນລະ ອໍເດີນີ້ເນາະ ຫາຍແວັບເລີຍ ປາດໂທ້. ມັນຢາກລອງກັບລະບົບຈັດ. ໂອ້ ມັນຢາກລອງກັບລະບົບ ຈັດໄປທຸກຄົນເນາະ. ມາ ຖ້າວ່າເປັນຈັ່ງຊີ້ນີ້ ຕ້ອງພິຈາລະນາເບິ່ງດີໆເນາະ. ອໍເດີນີ້ຜ່ານກ່ອນຊະ ດຽວລໍເບິ່ງອີກໄມ້ໜຶ່ງເນາະ ມັນຊິເປັນຈັ່ງໃດ. ຖ້າຊິເຂົ້າອໍເດີນີ້ກະຕ້ອງຕາມຊື້ເນາະ. ໂອເຄ ກະອອກໄປກ່ອນທຸກຄົນ ແຕ່ວ່າຂ້ອຍຂໍເບິ່ງກ່ອນເນາະ. ປ້າ ມັນຂຶ້ນໄດ້ຈັ່ງໃດວະ? ອໍເດີນີ້ພໍດີວ່າຫຼຽວມາເບິ່ງຂ້າງໆໜ້ອຍໜຶ່ງ ຫຼຽວມາເບິ່ງຊະ ອ້າວ ບໍ່ວິນລະ. ໂອ້ຍເນາະ ເຫັນອັນລົງບັກຍາວນະອາຈານ ມັນດີດຂຶ້ນແນວໃດໄດ້ເນາະ. ໂອ້ຍ ອຸດສ່າວ່າຕີລັງກາວິນເລີຍໄມ້ນີ້. ຕີລັງກາວິນໂຊຜູ້ສາວພຸ້ນເນາະ. ແມ່ນໆໆ ອໍເດີນີ້ນິ່ງເນາະ. ອໍເດີນີ້ນີ້ເຂົ້າຕາມເນັດວອລຸມກະໜ້າຈະໂອເຄເນາະ ກະສະຫຼັບຂຶ້ນໄປ ນິ່ງເນາະ. ໂອເຄ ມາ ໜ້າຈະບໍ່ສະວິງແລ້ວຕິເນາະ. ມາ ຖ້າເຮົາ ສົມມຸດວ່າເຮົາພາດເນາະ 14 ແລ້ວຕ້ອງຄູນເປັນ 28 ເດີທຸກຄົນເດີເນາະ 28 ເນາະ. ກະມາເບິ່ງນຳກັນເນາະ. ຂ້ອຍເອງກະພໍມີກຳໄລມາໜ້ອຍໜຶ່ງເນາະ ສຳລັບມື້ນີ້ ເກັບກຳໄລຕື່ມຮອບນີ້ລະ. ມາ ທຸກຄົນເນາະ ອໍເດີນີ້ເດີ. ທັນບໍ່ອໍເດີນີ້? ໂອ້ ບໍ່ທັນຊ້ຳທຸກຄົນເນາະ ຜ່ານກ່ອນຊະ. ດຽວລໍກ່ອນ ລໍກ່ອນ ລໍປະມານສອງໄມ້ເນາະ. ປັບເງິນໄວ້ຖ້າທຸກຄົນເນາະ ປັບເງິນໄວ້ຖ້າ. ມື້ກີ້ນີ້ເຂົ້າໄປເບິ່ງກຳໄລເນາະ. ອໍເດີນີ້ມີຄົນອອກບໍ່ທຸກຄົນ? ມີຄົນອອກບໍ່? ປາດໂທ້ ບໍ່ ບໍ່ອອກ ຢ້ານຕຶບວັນໜຶ່ງ ຢ້ານຕຶບວັນໜຶ່ງວ່າ. ໂອເຄ ດຽວມາເບິ່ງນຳກັນ. ຂ້ອຍວ່າມັນ ອອກ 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 ຊື້ ຊື້ອາຈານ ຊື້. ຊື້ວ່າ ກະມີໂອກາດ ຊື້ຫຼືຂາຍຈະອໍເດີນີ້? ອໍເດີນີ້ຂ້ອຍບໍ່ທັນໄດ້ອອກຊ້ຳເນາະ. ຈັ່ງໃດ ອໍເດີນີ້ ປິດ ຂາຍ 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 ອໍ ຂາຍກະວິນແລ້ວເດ້ທຸກຄົນເນາະ. ມາ ອໍເດີນີ້ເດີທຸກຄົນເດີ ຂ້ອຍຈະເອີ້ນປະມານ 5 ວິສຸດທ້າຍເນາະ ບໍ່ກາຍ 5 ວິສຸດທ້າຍເນາະ. ມາ ຖ້າວ່າບໍ່ມີຫຍັງປ່ຽນແປງ ກະໃຫ້ທຸກຄົນເບິ່ງເອົາເດີເນາະ. ຖ້າຖືກຊ່ວງກຣາຟທີ່ມັນສະວິງເນາະ ຖ້າເປັນໄປໄດ້ນີ້ ຂ້ອຍເທຣດຄົນດຽວ ຂ້ອຍຈະບໍ່ເທຣດໄດ໋ເນາະ ຂ້ອຍຈະລໍຖ້າຊົງມັນງາມເນາະ. ແຕ່ວ່າຮອບນີ້ເປີດມີດຕິ້ງເນາະ ຖືກໂມງມາແລ້ວກະຈັດເລີຍ ອໍເດີນີ້ຕາມຊື້ນະ. ມາ ເຂົ້າໄປທີ່ອໍເດີຊື້ເນາະ ສາມແທ່ງທຽນແດງເນາະ ລົງມາໃກ້ຖານແນວຮັບເກົ່າເນາະ. ອໍເດີນີ້ນະ ສາມແດງໜຶ່ງຂຽວນະ ຕາມໄດ້ສ່ວນໄດ້ທຸກຄົນເນາະ. ມາ ອໍເດີນີ້ກະຖືວ່າລົງມາ ໂອ້ຍເນາະ ຖານແນວຮັບເກົ່າກະຖືວ່າຈຸແລ້ວເນາະ ສາມແທ່ງທຽນແດງອີກ ຈັ່ງໃດກະຂຽວແລ້ວເນາະ ແທ່ງນີ້ເນາະ. ຖ້າວ່າລົງມາແດງ 1 ວິສຸດທ້າຍນີ້ກະ ໂອ້ຍ ຫາລາຍແລ້ວເນາະ. ໂອ້ ອໍເດີນີ້ ຕີລັງກາວິນງາມໆແລ້ວ ອໍເດີນີ້ ເອີຍ ຈັ່ງໃດກະວິນ. ວ່າແລ້ວຈານ ຕຶບບັດໜຶ່ງ ຂ້ອຍວ່າມັນບໍ່ແມ່ນລະຕິທຸກຄົນເນາະ. ໂອ້ ມັນບໍ່ແມ່ນລະ ສອງອໍເດີນີ້ເຫັນຊັດໆເລີຍເນາະ. ຂ້ອຍບັນທຶກໜ້າຈໍໄວ້ຄັກແນ່ຢູ່ໃດນີ້ເນາະ. ໂອ້ຍ ເອົາດີໆເດ້ເນາະ. ໂອ້ ປາດໂທ້ ກາບດອດຄອຍທຸກຄົນເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເດີ. ໂອ້ ປ່ຽນກາບເດີທຸກຄົນເດີ ປ່ຽນກາບ ປ່ຽນກາບ. ບໍ່ເທຣດເດີ ດອດຄອຍນີ້ບໍ່ເທຣດເດີ ແຕ່ວ່າເບິ່ງອີເທີຣຽມຫຼາຍກວ່າເນາະ. ໂອ້ ໄມ້ອາຈານບໍ່ອອກລະມັນບໍ່ດີດ ໄມ້ອາຈານອອກລະມັນດີດ. ຂ້ອຍກໍຍອມຢູ່ໄດ໋ທຸກຄົນເນາະ. ໂອ້ຍ ອາຈານໂຊຜູ້ສາວຮູ້ໄມ້ມື້ກີ້ ຕຶບບັດໜຶ່ງ. ໂອ້ ໂຊບໍ່ໄຫວເນາະ. ມາທຸກຄົນເນາະ ອີເທີຣຽມເດີ ອີເທີຣຽມເດີ. ດຽວລອງເບິ່ງນຳກັນເນາະ ອີເທີຣຽມສະຫຼັບມາຕາມເນັດວອລຸ່ມຢູ່ມາ. ໂອ້ຍ ຊິຈຳໄດ້ ໂອ້ ທຸກຄົນເນາະ ສອງອໍເດີຕິດໆເລີຍເນາະ 1 ວິສຸດທ້າຍຄັກແນ່ເນາະ. ໂອ້ ຖ້າເຈີກາບແບບນີ້ນີ້ ວິເຄາະຈັ່ງໃດກໍ ອັນຕະລາຍ 22 ຄົນພຸ້ນນະອາຈານ ຖ້າເບິ່ງອາຈານໂຊຊຸມື້. ໂອເຄ ມາ ອໍເດີນີ້ຄູນເງິນເປັນ 56 ຫຼຽນເນາະ 56 ຫຼຽນ ໄມ້ທີສາມແລ້ວທຸກຄົນເນາະ. ຖ້າເຮົາພາດຮອດຫ້າໄມ້ຕິດ ເຮົາກໍພັກເນາະ. ອັນນີ້ຄືເປົ້າເສຍຂອງເຮົາເນາະ. ມາທຸກຄົນ ອໍເດີນີ້ຂາຍເດີ ອີເທີຣຽມ ຈັດໄປ. ອໍເດີນີ້ເຂົ້າໄປທີ່ອໍເດີຂາຍ. ມາ ສວນເທັກນິກບໍ່ອາຈານ? ອໍເດີນີ້ນີ້ເອີ້ນໄດ້ວ່າສວນເທັກນິກກໍວ່າໄດ້ເນາະ ແຕ່ວ່າ ໂອ້ ຊຸມື້ນະອາຈານ. ມາລຸ້ນເບິ່ງນຳກັນວ່າຈະເປັນຈັ່ງໃດ ອໍເດີນີ້ ເພາະວ່າມັນຂຶ້ນໄປຂຽວຈັ່ງຊີ້ນີ້ ເອີຍ ຈັ່ງໃດມັນກໍລົງມາ. ດຽວມາລອງເບິ່ງນຳກັນ ທຸກຢ່າງທຸກຄົນເນາະ. ປາດໂທ້ ຂ້ອຍວ່າມັນບໍ່ແມ່ນລະຕິນີ້. ໂອ້ ຈານບໍ່ຕາມເນັດວອລຸ່ມນະ. ໂອ້ ອໍເດີນີ້ບໍ່ໄດ້ຕາມເນາະ. ປາ ຄິດວ່າຊິສະຫຼັບລົງມາ. ໂອ້ ທຸກຄົນເນາະ ອໍເດີນີ້ ອໍ ເນັດວອລຸ່ມນີ້ຊີ້ລົງມາຢູ່ເນາະ ແຕ່ວ່າເຮົາບໍ່ໄດ້ຕາມເນາະ ຄິດວ່າຊິສະຫຼັບລົງມາແດງອີກ. ອໍ ຂຶ້ນໄປຂຽວສູງແທ້. ໂອ້ ບໍ່ໄດ້ແລ້ວອາຈານ. ໂອເຄ ຂ້ອຍຍັງມີໂອກາດຢູ່ສອງໄມ້ເດີທຸກຄົນເດີເນາະ. ສຳລັບທຸກຄົນກໍຕາມໄດ້ສວນໄດ້ເນາະ. ຫ້ວຍ ກຳໄລທີ່ຂ້ອຍປັ້ນມາມື້ນີ້ຊິເບິດແລ້ວເດ້ 14 28 56 ອໍເດີນີ້ 112 ຫຼຽນ. ມາ ຍັງເຫຼືອອີກສອງໄມ້ເທົ່ານັ້ນເນາະ ຍັງເຫຼືອອີກສອງໄມ້ເທົ່ານັ້ນ. ມາ ວ່າເລື່ອງໃຈທຸກຄົນເນາະ. ມາ ອໍເດີນີ້ມີຄົນອອກບໍ່? ຊື້ເດີອາຈານ ອໍເດີນີ້. ໂອເຄ ມີໂອກາດຂຶ້ນໄປໄດ້ເນາະ ຖ້າມັນເປັນເທຣນຂາຂຶ້ນເນາະ ພັກໂຕ ຫຼືວ່າຈັ່ງໃດ ດຽວມາເບິ່ງນຳກັນເດີ. ໂອ້ ລົງມາແດງ. ຕະຫຼາດເດ. ປິດໄມໃຫ້ແດ່ທຸກຄົນເນາະ ມີສຽງພັດລົມໜ້ອຍໜຶ່ງເນາະ ສຽງພັດລົມໜ້ອຍໜຶ່ງ. ປ້າ ທຸກຄົນເນາະ ຖ້າວ່າ ໂອ້ ບໍ່ມີກຳໄລຮອບນີ້ກໍຍອມຄືກັນນະທຸກຄົນເນາະ. ໂອ້ຍ ໂອເຄ ມາ ຖືວ່າອໍເດີນີ້ທຸກຄົນເນາະ ເປັນອໍເດີທີສີ່ເນາະ ໃນການຄູນເງິນ. ອັນນີ້ຄືຄວາມອັນຕະລາຍເນາະ ໃນການຄູນເງິນ ໃນການທີ່ເຮົາເຂົ້າໄມ້ໃຫຍ່ເນາະ. ຖ້າວ່າເຮົາພາດລະ ເຮົາຊິຂາດທຶນໜັກເນາະ. ໂອເຄທຸກຄົນ ອໍເດີນີ້ສາມເສັ້ນແດງ ຕາມຊື້ເລີຍ. ມາ ຕາມຊື້. ຢ້ານສີ່ໄມ້ຕິດສີແດງແລ້ວເນາະ. ຈັ່ງໃດກໍຕ້ອງຂຶ້ນຂຽວໃຫ້ເຮົາໄດ້ລະ ອໍເດີນີ້. ອາຈານຍັງບໍ່ເຫັນຕົວກາບດອດຄອຍສີແດງ. ແມ່ນຫວາ? ໂອ້ ງາມໆເລີຍເນາະ ກາບດອດຄອຍສີແດງ. ກາບບິດຄອຍນີ້ໜ້າຈະຂຶ້ນໄປລະ ເບິ່ງຊົງນີ້ນະ. ໂອ້ ບິດຄອຍກໍລົງ. ມາ ອີເທີຣຽມຈັ່ງໃດ ຂຶ້ນໄດ້ ອໍເດີນີ້ຈັ່ງໃດກໍຂຽວໄດ້ ອີເທີຣຽມ. ຂຶ້ນແລ້ວ ຂຶ້ນລູກ ຂຶ້ນ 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 ຂຽວບໍ່ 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 ປຶບ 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 ປຶບ. ໂອ້ຍ ຮຽບຮ້ອຍ. ໂອ້ ທຸກຄົນເນາະ ມັນຄືເຮັດຈັ່ງຊີ້ວະ? ໂອ້ຍ ໂອ້ ຍອມເດີທຸກຄົນເດີ. ປ້າ ມື້ກີ້ນີ້ເນາະ ມັນຍັງຂຽວດີໆຢູ່ເດ້ ປະມານ 1 ວິສຸດທ້າຍແລ້ວມັນເຮັດແວບໆລົງມາແດງເນາະ. ປ້າໂທ້ ປ້າ ທຸກຄົນເນາະ ອັນຕະລາຍ. ໂອ້ຍ ຜິດຫວັງແລ້ວຮອບນີ້ເນາະ. ຫ້າໄມ້ຕິດແລ້ວບໍ່ອາຈານ? ຫ້າໄມ້ຕິດສີແດງ. ເຮົາກໍໄດ້ ໂອ້ ອໍເດີນີ້ຖ້າເຂົ້ານີ້ຈັດຊື້ເລີຍ ແຕ່ວ່າເຮົາຜ່ານກ່ອນ. ມາ ອີກໄມ້ໜຶ່ງທຸກຄົນເນາະ. ປ້າໂທ້ ບໍ່ວິນຈັກໄມ້ເລີຍຮອບນີ້. ໂອ້ ຍອມເລີຍທຸກຄົນເນາະ. ໂອ້ຍ ດອດຄອຍ ອີເທີຣຽມ ຂ້ອຍເທຣດບິດຄອຍມີກຳໄລເນາະມື້ນີ້ເນາະ. ອໍເດີນີ້ເນາະ ຊື້ອາຈານ. ໂອເຄ ໜ້າຈະຂຶ້ນລະຕິ ມັນລົງມາແດງຫຼາຍໄມ້ລະນະ ຂ້ອຍວ່າແລ້ວ ເສຍດາຍ ເສຍດາຍ. ຊຸມມື້ບໍ່ໄດ້ແລ້ວຕິອາຈານ ຊາວຖ້າເບິ່ງເດ້. ທະວິນບໍ່ເອົາເດ້ຊັ້ນ. ໂອເຄ ອໍເດີນີ້ນີ້ຈັ່ງໃດກໍຂຽວລະ. ມາທຸກຄົນເນາະ ຖືວ່າເປັນອໍເດີສຸດທ້າຍໃນຮອບນີ້ເນາະ. ປາດໂທ້ ມື້ນີ້ນີ້ ໂອ້ຍ ທະແມ່ງ ທະແມ່ງຢູ່ເນາະ ມັນບໍ່ໃຊ່ແລ້ວ ຖ້າงั้ນເຮົາກໍຕ້ອງພັກລະມາ. ອໍເດີນີ້ທຸກຄົນເນາະ ກະຫຼັງຈາກທີ່ເຮົາໄປ 112 ຫຼຽນເນາະ ຕົວນີ້ຕ້ອງໄປ 224 ເນາະ 224 ເຮົາຈະຈົ່ງໄວ້ 10 ຫຼຽນ. ອໍເດີນີ້ຕາມຊື້ເດີ. ມາ ອໍເດີສຸດທ້າຍ ອໍເດີຄູນເງິນ ໄມ້ທີ 5 ທຸກຄົນເນາະ ຕາມຊື້ຂຶ້ນໄປແລ້ວ. ຈະລອງບໍ່ອາຈານ? ເອີຍ ຈັ່ງໃດກະຂຽວນະ ອໍເດີນີ້ ຈັ່ງໃດກະຂຽວໄດ້ນະ. ທີ່ຜ່ານມາມັນລົງມາແດງຮອດສີ່ໄມ້ເນາະ ເປັນແນວໂນ້ມຂາຂຶ້ນຈັ່ງຊີ້ ເກັບໄຊງາມໆເລີຍແຫຼະ ອໍເດີນີ້ ຈັ່ງໃດກະຂຽວທຸກຄົນເນາະ. ມາ ເຮີ້ຍໆໆ ມັນລົງມາຢອກຊື່ໆທຸກຄົນເນາະ. ມາ ດຽວເຮົາມາລຸ້ນນຳກັນ ຈັ່ງໃດລູກ ຂຶ້ນຂຽວໄດ້ບໍ່? ເອີ ເລີ່ມ ຂຽວໄດ້ ຂຽວໄດ້ ອໍເດີນີ້ຂຽວໄດ້ ໄດ້ບໍ່? ໂອ້ ທຸກຄົນເນາະ ເຫັນບໍ່ລາຍມັນ? ໂອ້ ສີ່ໄມ້ຕິດ ຫ້າໄມ້ຕິດ. ໂອ້ ທຸກຄົນ ຂ້ອຍກະຍອມຕິຈັ່ງຊີ້ເນາະ. ປາດໂທ້ ບໍ່ໄຫວທຸກຄົນເນາະ ຫ້າໄມ້ຕິດ. ມັນເປັນເທຣນຂາລົງເດ້ອາຈານ. ໂອ້ ເນາະ ລຽບຮ້ອຍເລີຍທຸກຄົນເນາະ ກະຖືວ່າ ລຽບຮ້ອຍເລີຍອາຈານ ພາດໄປຕາມແຜນ. ປາດໂທ້ ງາມໆເລີຍເນາະ ຂາດທຶນໄປ. ອາຈານລົງມາຍາວລະ ທະລຸໜ້າຈໍເລີຍ. ແມ່ນຫວາ? ມື້ກີ້ນີ້ມັນຂຶ້ນໄປຈວດໜ້ອຍດຽວໜຶ່ງ. ທະລຸແນວນີ້ຕ້ອງຊື້ ທະລຸແນວນີ້ຕ້ອງຊື້. ອໍ ໂທ້ໆໆໆ ຕ້ອງເອົາ ຊື້ ຊື້ ທະລຸແນວນີ້ຊື້. ອໍ ໂທ້ ໂອ້ ເສຍດາຍເນາະ ລືມເບິ່ງທຸກຄົນເນາະ ລືມເບິ່ງ ລືມເບິ່ງ. ອາດຈະໄດ້ຢູ່ ອາດຈະໄປຕໍ່ ຊື້ດີກວ່າ. ສຳລັບຮອບນີ້ເດີທຸກຄົນເດີ ຂ້ອຍເອງນີ້ສົງໄສຕ້ອງໄດ້ໄປແກ້ພອດຄົນດຽວແລ້ວເນາະ. ໂອ້ ບໍ່ໄຫວ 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 ຊິເອົາງົບມາຫຼາຍໆໜ້ອຍໜຶ່ງ ແລ້ວຊິໄປເທຣດ. ລົບເທົ່າໃດ? ລົບເທົ່າໃດ? ເອົາກຳໄລ ລົບຮອບນີ້ນີ້ ເອົາຕົ້ນທຶນມາ 444 ຫຼຽນເນາະ ສະແດງວ່າຂາດທຶນໄປ 434 ຫຼຽນເນາະ ຍັງເຫຼືອແຕ່ 10 ຫຼຽນ. ເປີດຂອງຂວັນເລີຍອາຈານ ຫ້າໄມ້ຕິດສີແດງ. ໂອ້ ມັນບໍ່ໄດ້ເດ້ເນາະ. ໂອ້ ກ່ອງຂອງຂວັນເສຍນີ້ມັນບໍ່ມີເນາະ. ສີຂຽວແມ່ນເນາະ ສີຂຽວບໍ່? ເສຍດາຍທຸກຄົນເນາະ. ປາດໂທ້ ລົງມາແດງຍາວຈັ່ງຊີ້ນີ້ ໂອ້ ຂ້ອຍຊື້ມື້ກີ້ນີ້ງາມເລີຍເນາະ. 10 ຫຼຽນອາຈານ ຊື້ເລີຍ. ໂອ້ ທຸກຄົນເນາະ 10 ຫຼຽນຊື້ນີ້ກະຄືເກົ່າແຫຼະ ເຮົາຕິດລົບໄປຫຼາຍຈັ່ງຊີ້ເນາະ. ຂ້ອຍຈະເອົາງົບມາຄູນເງິນອີກກ່ອນເນາະ ກະຊິຄ່ອຍໆເກັບເອົາເນາະ. ອັນນີ້ຄືຄວາມອັນຕະລາຍເດີທຸກຄົນເດີ ຖ້າເຮົາເດີນຄູນເງິນເນາະ ຖ້າເຮົາບໍ່ວິນນີ້ຂາດທຶນໜັກເລີຍເດ້ ເຫັນບໍ່ເນາະ. ເຮົາພາດໄປຫ້າໄມ້ເນາະ 14 28 56 112 224 ເນາະ ເຈັບມັບເລີຍທຸກຄົນເນາະ. ໂອ້ ຮອບນີ້ຍັງເຫຼືອ 10 ຫຼຽນເອົາໄວ້ ຍັງເຫຼືອ 10 ຫຼຽນເອົາໄວ້ເນາະ. ຈົ່ງໄວ້ເນາະ ຈົ່ງໄວ້ ຈົ່ງໄວ້ ກະມີໂອກາດ ມັນເປັນອັນ ໂອ້ ທຸກຄົນເນາະ ບໍ່ໄຫວ ອາຈານ. ໂອເຄ ໂອ້ ຍອມ ຍອມ ຍອມເນາະ. ຂ້ອຍວ່າແລ້ວຕັ້ງແຕ່ສອງອໍເດີແລກແລ້ວມື້ນີ້ເນາະ ມັນບໍ່ຄືແລ້ວນະ. ໂອ້ ຫ້າໄມ້ຕິດຕາມແຜນອາຈານ ຫ້າໄມ້ຕິດຕາມແຜນເລີຍເນາະ ຄືເກົ່າ. ໂອ້ໂຫ ພັກກ່ອນທຸກຄົນເນາະ ດຽວຖ້າເບິ່ງເດີວ່າຂ້ອຍຊິກັບມາໄດ້ບໍ່ເນາະ. ອັນຕະລາຍທຸກຄົນເນາະ ບໍ່ໄຫວເນາະຮອບນີ້ ຍອມໃຫ້ມັນກ່ອນ. ດຽວຂໍໄປແກ້ພອດກ່ອນເດີທຸກຄົນເດີ. ຈັ່ງຊີ້ແຫຼະ ຖ້າເຈີຕະຫຼາດບໍ່ງາມເນາະ ໂອເຄ ຖ້າເຈີຕະຫຼາດບໍ່ງາມທຸກຄົນເນາະ ແຕ່ວ່າເຮົາຍັງຝືນເຂົ້າໄປເທຣດນີ້ ອັນນີ້ຄືຜົນລັບເນາະ. ຄືຂ້ອຍເວົ້າຫັ້ນແຫຼະ ຖ້າເຈີກາຟແບບມັນສະວິງ 1 ວິສຸດທ້າຍນີ້ ຖ້າເທຣດຄົນດຽວຂ້ອຍຈະບໍ່ເທຣດເນາະ. ແຕ່ວ່າມີເປີດມີດຕິ້ງກັບມາຈັດໄປ. ບໍ່ແມ່ນຮອດ 5 ລ້ານກີບພຸ້ນບໍ່ອາຈານນີ້? ຮອດຫັ້ນແຫຼະເນາະ ທຸກຄົນກໍໄລ່ເບິ່ງເນາະ ເຣດໃນປັດຈຸບັນເນາະ ການຕິດລົບໄປ ຈັ່ງຊີ້ແຫຼະ. ຄັນວ່າເອົາຕົ້ນທຶນມາຫຼາຍເນາະ ຄັນມື້ໄດ້ກໍໄດ້ຫຼາຍ ບັດມື້ເສຍກໍເສຍຫຼາຍຄືເວົ້າເນາະ. ແຕ່ວ່າໃຫ້ເອົາມາໃນຈຳນວນເງິນທີ່ເຮົາຍອມຮັບຄວາມສ່ຽງໄດ້ເດີເນາະ ຈຳນວນນ້ອຍຫຼາຍກໍເນາະ. ເຮົາຍອມຮັບຄວາມສ່ຽງໄດ້ເທົ່ານີ້ ໂອເຄ ເຮົາກໍເອົາຈຳນວນເທົ່ານີ້ເນາະ ມາເທຣດມາລົງທຶນເດີທຸກຄົນເດີເນາະ. ໃຫ້ເອົາເງິນເຢັນມາເທຣດ ຄືວ່າຫັ້ນແຫຼະ ເງິນທີ່ເສຍໄປແລ້ວມັນຈະບໍ່ເດືອດຮ້ອນເນາະ. ໂອເຄທຸກຄົນ ສຳລັບຮອບນີ້ຂ້ອຍເອງກະຂໍພັກກ່ອນເນາະ ດຽວຈະຂໍໄປແກ້ພອດຄົນດຽວກ່ອນວ່າຊິກັບມາໄດ້ບໍ່. ສຳລັບມື້ນີ້ກະເອົາເປັນບົດຮຽນເນາະ ກໍລະນີສຶກສາໃຫ້ກັບທຸກຄົນເນາະ ວ່າຂ້ອຍເທຣດແບບໃດຄືຕິດລົບເນາະ ຕະຫຼາດມັນເປັນແບບໃດ ອໍເດີແບບໃດເນາະ. ຕົວນີ້ສຳຄັນເນາະ ຮຽນຮູ້ຈາກຄວາມຜິດພາດຂອງຄົນອື່ນໄປນຳທຸກຄົນເນາະ. ມາ ການເທຣດມັນກໍມີໄດ້ມີເສຍເນາະ ຈັ່ງຊີ້ແຫຼະ ໃຫ້ສຶກສາຫາຄວາມຮູ້ດີໆເດີ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ. ມື້ນີ້ນີ້ ຝາກເງິນໄວ້ກ່ອນ ດຽວມາເບິ່ງວ່າຊິກັບມາໄດ້ບໍ່ຕອນເດິກເນາະ. ບາຍບາຍທຸກຄົນ ມື້ອື່ນມາແກ້ມືໃໝ່. ມື້ນີ້ນີ້ບໍ່ໄຫວ ມື້ນີ້ພັກກ່ອນ ພັກກ່ອນ. ບາຍບາຍທຸກຄົນ.